ໂອເຄ ແລກໆ ກົດໃສ່ຫົວແຖວໂຕນີ້ກ່ອນ. ແລກໆ ອ້າຍກະຢູ່ໄດ້ ບໍ່ໄດ້. ຫຼັງຈາກນັ້ນມາກົດໃສ່ Text to Column ແລ້ວກໍກົດ Next. ແລ້ວຫົວໜ້າຕ້ອງມາເບິ່ງວ່າໂຕອັນໄຟທີ່ວ່ານີ້ມັນຂັ້ນດ້ວຍຫຍັງ ຂັ້ນດ້ວຍຈຸດເນາະ ເຮົາຕ້ອງມາໃສ່ເປັນຈຸດ ເຊິ່ງຢູ່ບ່ອນນີ້ ຂຽນຈຸດໃສ່ ແລ້ວເຮົາ Next ໄປ ແລ້ວມາກົດເລືອກຫ້ອງທາງຂ້າງ ໂຕນີ້ ກົດຫ້ອງທາງຂ້າງ ແລ້ວກົດ Enter. ຫຼັງຈາກນັ້ນເຮົາກົດໃສ່ Finish ໂຕນີ້ ມັນຈະແຍກໃຫ້ເປັນຫ້ອງເລີຍ.